ບັດນີ້ໄດ້ ໝໍສະຫວັນຊັກຜ້າ ເປັນທາງສະຫວັນ. ບົດສວດຄັ້ງສຸດທ້າຍຢູ່ກອງພອນ ຂາເບື້ອງຂວາ ແລະ ອັນນີ້ຂາເບື້ອງຊ້າຍ ເນື້ອນີ້ ກໍມີແຕ່ພວກມະແລງແຫຼະມາກິນນີ້. ເພິ່ນຢູ່ປະເທດ USA ຝາກມາໂມທະນາບຸນນຳ ຈຳນວນ 1 ລ້ານກີບ. ເອົາ ມື້ນີ້ຖືວ່າເປັນມື້ວ່າເກັບອັດຖິ ນຳອັດຖິເຂົ້າໄປພະທາດ ເກັບໄວ້ຢູ່ພະທາດ ຢູ່ວັດປ່າ. ລຸງໃຫຍ່ເພິ່ນກໍມາກ່ອນແຫຼະ. ຄັບ ທັກທາຍສະບາຍດີພີ່ນ້ອງ ຖືວ່າມາເກັບອັດຖິມື້ນີ້ນະ ຢູ່ປ່າຊ້ານີ້ແຫຼະ ປ່າຊ້າຢູ່ແຄມວັດປ່າລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ຖືວ່າຢູ່ພີ້ນະຈະເກັບບ່າຍ 2 ບ່າຍ 2 ໂມງປາຍຕອນແລງ ສ່ວນວ່າທາດອັດຖິທີ່ເຮົາໄປສ້າງໄວ້ຢູ່ຝັ່ງນັ້ນ ຕີນພະທາດເມື່ອວານນີ້ ສຳເລັດແລ້ວ. ຫຼັງຈາກເກັບເອົາອັດຖິນີ້ແລ້ວ ເຮົາຈະນຳເອົາເຂົ້າໄປພຸ້ນເລີຍ. ນິມົນພະເພິ່ນມາແລ້ວ ແລ້ວກະສິລິວັດ. ຂໍອະນຸຍາດເດີ ຍ່າງເລາະຫາມຸມນຳແດ່ຕິ ມືກ້ອງ ເຂົ້າໄປເຮືອນໄປຫໍໄດ້. ເອີ ນັ້ນແຫຼະເນາະ. ຖ່າຍໄປນຳພະແດ່. ຂີ້ຍາກເຮັດໃຫຍ່ພຸ້ນເນາະ ຢູ່ບ້ານ ໂດຍ ຢູ່ແຖວນີ້ນະຫຼາຍເດ້. ເອີ ລະກໍໄລ່ກ່ອນນະແລ້ວ ເປັນຈັ່ງໃດ? ແລ້ວ ແລ້ວກໍຈັກມື້ນີ້ໄດ້ ໄດ້ໄປເລີຍ. ຍາກສ່ຳນີ້ ເຈົ້າຊິໄປເຮັດພາສະປອດແຮງຍາກກວ່ານີ້ອີກ. ໄປເອົາຟອມມາແລ້ວ ມາຂຽນ ຂຽນແລ້ວ ເຊັນແລ້ວ ແລ້ວປະກອບເອກະສານ ປະກອບກັອບປີ້ສຳມະໂນ ກັອບປີ້ໃບສຸດທິ ແລ້ວຈັ່ງເຂົ້າໄປບ່ອນສຳພາດ ສຳມະໂນ ບົນນ້ຳຫອມບົນຊົງ ໄປໂຕມັນນະ. ເອົານ້ຳອະນາໄມໃຫ້ສະອາດ ລ້າງໃຫ້ມັນກ້ຽງ ກ້ຽງແລ້ວຈຶ່ງເອົາໄປໃສ່ຂວດ ຂວດແລ້ວຈຶ່ງເອົາແພຂາວມັດ. 680,000 ເຊັນນັ້ນເຊັນນີ້ ອາຈານຍັງ ໄປລ້າງ ລ້າງວ່າຫັ້ນບໍ່? ເອົາແດງ ເອີ ຮ້ອນຢູ່ຫັ້ນ ນີ້ມາທາງພີ້ມືກ້ອງ ປ່ອຍບໍ່ ຮ້ອນນະ ຮ້ອນ ເດີ ເຕະຈົບເດີ ມັນດີເດ້ ຖ້າມັນດີຂຶ້ນ ເຈົ້າຈະຖ່າຍເດີ ມືກ້ອງຕອນນີ້. ຊອກມັນ ອັນນັ້ນກ່ອນ ໃຫ້ນ້ຳຂົ້ວກ່ອນ ຂະເຍົາເອົາ. ພໍ ເອົາໄວ້ລ້າງ ລ້າງ. ກວດຢູ່ໃສກ່ອນນະ ເອົານ້ຳຫອມລ້າງອີກບໍ່? ບໍ່ ເອົາ ຕົວນີ້ ເອີ. ບໍ່ໄດ້ເຈາະບໍ່? ເອົາມາຫົດບາດນີ້ ໃຫ້ລູກຫຼານທັງຫຼາຍ ອັນນັ້ນແຫຼະ ຄັນແຫ້ວເດ້ ເຫັນແລ້ວບໍ່ ຫາແລ້ວບໍ່? ໄດ້ແລ້ວ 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 ມາຕຽມໄວ້ ເດີ ຄັນແຫ້ວຢູ່ກົກໄມ້. ຢູ່ນຳອາຈານດີກວ່າແມ່ຄູທີ່ສຸດ ລົດກໍມີຂີ່ ຢາກໄປໃສກໍໄປ ເອົາເມຍຢູ່ຫົວນ້ຳຊາ ທາງນະ ເປັນຜູ້ຮັ່ງຮັ່ງມີຢູ່ສະຫວັນ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ເອົາ ເຕີມີຄວາມສຸກໄດ້ ຄືວ່າເອີຍ ບາດນີ້ໄດ້ ໄປຢູ່ສະຫວັນຊັ້ນຟ້າ ໄປຢູ່ບ່ອນສະໜຸກສະໜານ ບາດນີ້ເບິດກຳເບິດເວນເຈົ້າແຫຼະ. ໄປເຮັດໄປກະຢ່າຢູ່ນຳຄຳນະ ໃຫ້ເປີດຊິ. ມີສຸກສະຫວັນຊັ້ນຟ້າເດີ. ເອົາກາກ້ວຍມາເກາະລົງກໍໄດ້ບໍ່ຈະ? ໄດ້ ເຄຍລົງ ເຊົາໆ ລົງ ກາກ້ວຍອັນເຄຍລົງ ວ່າຈະເອົາພາດ. ເຫຼືອກໍເອົາອັນນັ້ນ ຫາອັນໃສ່ອີກ ຫາອັນໃສ່ອີກ ທຸກຢ່າງກໍແຂກເດີ ເປັນທຸກບາງເຈົ້າໄປບອກ. ໄປນຳກັນແລ້ວ ທາດເຂົາຍັງກະ ນີ້ຈົນເຫຼືອໂອ່ງນີ້ ໂອ່ງນ້ອຍ ໂອ່ງນ້ອຍ ພະອາຈານ. ຄັນເຈົ້າບໍ່ຕາມບົດລົງ ກໍບໍ່ຕາມໄປ ອັນນີ້ແຫຼະ ເອົາເຂົ້າທາດນຳກັນໂລດ. ໂຖນ້ອຍໂພດ ຂວດນ້ອຍໂພດ. ບໍ່ແລ້ວ ບໍ່ເອົາແບບເປັນແກ້ວ ແກ້ວມັນໃຫຍ່ເດ້. ຄັບ ມາຕັ້ງຢູ່ນີ້ກ່ອນເນາະ ຕັ້ງກ່ອນສວດ. ຕົວນີ້ຍັງຫໍ່ອະນິດຈາບໍ່? ຫໍ່ອະນິດຈາ ຂອງຍາຄູເພິ່ນຂຽນ. ໂດຍ ຕົວນີ້ເອົາກັບເຂົ້າວັດອີກໄດ໋ນີ້ເນາະ. ໂດຍ. ໂອ້ ພຸ້ນ ນີ້ເດ້ ເຊືອກແຫ້ວ ໄດ້ແລ້ວ ເຫຼືອແລ້ວ. ບັດນີ້ໄປພຸ້ນອີກບໍ່? ນ້ຳຫອມ ໄປພຸ້ນອີກ ນ້ຳຫອມຊິ ບັດເຂົ້າທາດ ເຂົ້າທາດ ນ້ຳຫອມ ບັດເຂົ້າທາດກໍໄດ້ ໄວ້ຊິ. ນີ້ແຫຼະຊີວິດຄົນເນາະ ອາຈານເນາະ. ຄົນໂຊທຸກມື້ນີ້ບໍ່ໄດ້ເຫິງເລີຍ ຢ່າເປີດ. ບັດສຸດທ້າຍ ຍັງເຫຼືອແຕ່ຫໍ່ອະນິດຈາ ກັບເຖົ້າຖ່ານນີ້ລະ. 2 ເດືອນພຸ້ນໃດເພິ່ນໂຊນະ ເດືອນປາຍ 2 ເດືອນ. ຕາຍບໍ່? ໄອ້ທຽນໄວ້ແນ່ນຢູ່ບໍ່? ກັບໄຟມີບໍ່ຢູ່ນີ້? ນີ້ຈະຍາຄູມາຈັບ ເຖົ້າແດງ ເຖົ້າແດງມີກັບໄຟບໍ່? ມີ ມີ ເພິ່ນກໍມີຄືກັນ ໄຕ້ທຽນ. ໄຕ້ລຸກຢູ່ບໍ່ ລົມໆ ນີ້? ຈັ່ງວ່າແຫຼະ ລົມອີ່ຫຼີ. ລອງເບິ່ງເນາະ. ໂດຍ ບໍ່ໄດ້ກໍຈຳເປັນເນາະ ນີ້ນະ ບໍ່ໄດ້ຕິ ຢືນສູດກໍໄດ້. ໄດ້ເງິນແປະໄປຊັ້ນແລ້ວ ເອົາ ບາດນີ້ກໍໃຫ້ເພິ່ນໝົນເຈົ້າທ່າເຂົ້າຢູ່ນີ້ ແປະໃສ່ທຸງມື້ອື່ນ ແປະເພິ່ນປັກທຸງມື້ອື່ນ. ໃບພັນໜຶ່ງໃບ ເພີ່ມ ໝົດແລ້ວບັດນີ້ພີ່ນ້ອງເອີຍ ໝົດເວນໝົດກຳເພິ່ນແລ້ວ ເພິ່ນກະໄດ້ພັກຜ່ອນຢູ່ສວງສະຫວັນພຸ້ນລະ ຕາມຄວາມເຊື່ອ ແຕ່ກໍບໍ່ຮູ້ວ່າຄວາມຈິງແລ້ວເພິ່ນຊິໄປໃສ. ຕອນຍັງເປັນຄົນກະ ຄວາມດີຂອງເພິ່ນກໍມີຫຼາຍ. ບົດສວດຄັ້ງສຸດທ້າຍຢູ່ກອງພອນ. ສຳມາສຳພຸດທັດສະ ເມຕັນຈະສັບພະໂລ ຕໍ່ໄປກໍຊິໄປສວດຢູ່ບ້ານພຸ້ນແຫຼະ ຫຼືວ່າສວດຢູ່ບ່ອນພະທາດອັດຖິອີກຄັ້ງໜຶ່ງບໍ່ ປະມານນັ້ນ. ດຽວ ໂອ້ຍ ນີ້ລະ 41 ນີ້ບໍ່ ຊິອອກ. ອິມັງກາຍະກຳມັນທານັງ ພາເວຕິ ອະນິດຈາວັດຕະສັງຂາລາ ອຸປາທະວະຍະທຳມິໂນ ປິງສຸຈາມະລິສະເລ ຕະເທວະຫັງມະລິສາມິ ນັດຖິເມ ອິຊິຕັງ ປະຊິຕັງ ຕຸມຫັງ ອາຍັນຈະໂຄ ທະກິນນາ ທິນນາ ສັງຄະມິ ໂສ ປະລິທິຕາ ຕິກາລະຕັງ ອິຕາຍະ ສັດຕານະ ໂສ ປະກຳປະຕິ ໂສ ຍະຕິທຳໂມ ຈາຍາມິ ສັດສິໂຕ ເປຕານັງ ໂອສະຈະກະຕາ ອຸລາລະປະລັນຈະ ພິກຂຸນາມະນຸກາທິນັງ ຕຸມເມຫິ ປຸນຍະປະສຸຕັງ ອະນາປະຄັນຕິ ສັບເພສັດຕາ ສິຕາ ໂຫນຕຸ ສັບເພສັດຕາ ເວລາ ໂຫນຕຸ ສັບເພສັດຕາ ພະຍາປັດຊາ ໂຫນຕຸ ສັບເພສັດຕາ ອະນີກາ ໂຫນຕຸ ສັບເພສັດຕາ ສຸຂີ ລັດຕະນັງ ປະລິຫາຣັນຕຸ ສຸຂີ ສຸຂີ. ອັນນີ້ເປັນຂາເບື້ອງຂວາ ແລະ ອັນນີ້ຂາເບື້ອງຊ້າຍ ອັນແຂນເບື້ອງຂວາ ອັນແຂນເບື້ອງຊ້າຍ. ສ່ວນສີສະ ສີສະຈະຢູ່ລະຫວ່າງນີ້. ບໍ່ແລ້ວ ເອົາຂຶ້ນໂລດແລ້ວ ເດັກນ້ອຍງົວຄວາຍນັ້ນໃດ ເອົາຂຶ້ນພຸ້ນ ຂຶ້ນຢູ່ພູເພັດພຸ້ນ ໃນລົດພຸ້ນ. ເຄື່ອງໄສຍະສາດນີ້ ອັນນີ້ເປັນອັນນັ້ນ ໝໍ້ໜຶ້ງໝໍ້ຫຍັງນີ້ເອົາໄປ ຈັກໜ້ອຍງົວຄວາຍມັນຊິມາຢຽບຍ່ຳໝຸ່ນໝົດ ບໍ່ມີປະໂຫຍດຫຍັງ. ອັນນີ້ເຮົາໄດ້ໃຊ້ ໂອເລ່ມາຄົ້ນຕັ້ງແຕ່ມື້ຊົງສະການ ຂີ່ກັບມາແຕ່ເຮືອນເຫັນມັນຍຸງຍາງ ຍຸງຍາງ ໃຈມັນກະຈົມ ແຕ່ມັນຄົ້ນຫາຢູ່ແລ້ວ ບັກໂອເລ່ ເອົາຂຶ້ນໄວ້ກຸດຍາເພັດຫັ້ນລະ ອັດປະຕູໄວ້. ຍັງບໍ່ເຂົ້າ ມັນຍັງບໍ່ເຂົ້າ ຍັງບໍ່ເຂົ້າ ຊາບກະແມ່ນບໍ່ ຊາບ ດຽວນຳເອົາອັດຖິໄປພຸ້ນບາດນີ້ ເອົາອັດຖິໄປພະທາດບາດນີ້. ອັນນີ້ຈານນີ້ກໍເອົາໄປນຳເລີຍບໍ່? ເອົາໄປໝົດເລີຍເນາະ. ກາບກ້ວຍນີ້ປະເລີຍຕິ? ທຸງນີ້ເດ້ ຄັນແຮ້ວນີ້ເດ້ ຂາວແດງ. ອັນນີ້ບໍ່ໄດ້ເອົາໄປບໍ່? ບໍ່ ບໍ່ ປະຄັນແຮ້ວນີ້. ໄປ ອັນເຊີນເພິ່ນໄປເຂົ້າສູ່ເຮືອນຫໍຂອງເພິ່ນ ຫຼືວ່າພະທາດຫັ້ນລະພີ່ນ້ອງເອີຍ. ມີເລກບໍ່ຢູ່ນີ້? ບໍ່ໄດ້ປັກທູບເລກໄວ້ເນາະຢູ່ນີ້. ນີ້ແຫຼະປາພີ່ນ້ອງເອີຍ ຊີ້ນເນື້ອນີ້ ກໍມີແຕ່ພວກມະແລງແຫຼະມາກິນນີ້ ກັບພວກສັດສາວາສິ່ງຫັ້ນລະ ອາຫານທີ່ຫາໄວ້ ເປັນປະເພນີຊື່ໆ ແຕ່ເຈົ້າຂອງກະລ່ວງລັບໄປແລ້ວ. ກັບມາຮອດບ່ອນທາດອັດຖິແລ້ວພີ່ນ້ອງເອີຍ ບັດນີ້ ມື້ວານກໍມາເຮັດໝົດມື້ ລອງມື ວັດປ່າຫີນສິລາເດ້ເນາະ ຫີນສິລາພາວັນບໍ່ອາຈານ? ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ເພິ່ນບໍ່ທັນສູດ ນັ່ງລົງໄດ້ໄໝ? ຢືນ ຢືນ ນັ່ງລົງໄດ້ໄໝ? ຍັງ ເຈຕິຍັງ ອັດຖິມິງສັງ ອັດຖິມິງສັງ ປັດຈຸທະລາມິ ປັດຈຸທະລາມິ ທຸຕິຍຳ ຕິຍຳປິ ອິມັດສະມິງ ອິມັດສະມິງ ປັດຖະວິງ ປັດຖະວິງ ເຈຕິຍັງ ເຈຕິຍັງ ອັດຖິມິງສັງ ອັດຖິມິງສັງ ປັດຈຸທະລາ ໄປ ໄປບໍ່? ເອົາເຂົ້າໝົດ ຝ່າຍກໍເອົາເຂົ້າ ເອີ ໄປເອົາບໍ່? ຝາຍແກ່ອອກເດີ ຝາຍ ຝາຍແກ່ອອກເດີ. ອະປະລິມານະັງ ອຸດທັງ ອະໂທ ຈະ ຕິຣິຍັນຈະ ອະສຳບາທັງ ອະເວຣັງ ອະສະປັດທັງ ນິທັນຈະ ຫັງ ມະລິສສາມິ ນັດຖິ ເມ ເອຖະ ສັງສະໂຍ. ສຳເລັດພາລະກິດ ຕໍ່ໄປມີແຕ່ໄປສູດອັນນັ້ນຢູ່ເທິງເຮືອນບາດນີ້ ມີແຕ່ວ່າສູດ ສູດຫຍັງວະ ສູດແຈກຫັ້ນແຫຼະ ສູດແຈກ ສູດຫຍັງຢູ່ເຮືອນຢູ່ບ້ານອີກ ພີ່ນ້ອງເອີຍ. ຕອນແລງ ມື້ເຊົ້າກໍຕັກບາດຢາດນ້ຳ ແລ້ວກໍມາປັກທຸ່ມຢູ່ນີ້ ທຸ່ງຫາງ ແລ້ວກໍຈົບພິທີ ແຍກຍ້າຍກັນໄປເຮັດພາລະກິດຂອງໃຜຂອງລາວ. ນິມົນອາຈານ ຂຶ້ນລົດເລີຍອາຈານ. ເບິດບໍ່? ພໍດີ. ຕໍ່ໄປນີ້ ວາລະຕໍ່ໄປນີ້ ເຂົາເອີ້ນວ່າແມ່ນຫຍັງວະອາຈານ? ສູດແມ່ນຫຍັງວະ? ສູດມຸງຄຸນບໍ່ບາດນີ້ນະ? ສູດກອງບຸນ ສູດກອງບຸນເນາະ ເພາະວ່າເຮົາໄດ້ຕັ້ງກອງບຸນຢູ່ເຮືອນ ພີ່ນ້ອງເອີຍ ເປັນກອງສຸດທ້າຍສຳລັບກາລະຄັ້ງນີ້ເນາະອາຈານເນາະ. ຫຼາຍປີຕໍ່ໄປ ລູກຫຼານຜູ້ໃດມີເງິນມີຄຳ ວ່າຊັ້ນຊະ ຢາກຈະເຮັດອີກເນາະ ຢາກຈະຄຶດຫາ ກໍສາມາດເຮັດໄດ້ບໍ່ແຖວນີ້ອາຈານ? ໄດ້ ໄດ້ຄືກັນເນາະ. ຄົບຮອບ 100 ວັນເຂົາກໍເຮັດຫຼາຍຄົນ. ອໍ ໂດຍ ຮອບ 100 ວັນເຮັດໄດ້. ສ່ວນຫຼາຍເຂົາເຈົ້າບໍ່ເຮັດຢູ່ເຮືອນ ເຂົາເຈົ້າມາເຮັດຢູ່ວັດ. ໂດຍ ຄົບຮອບ 100 ວັນເຂົາເຈົ້າຈະເຮັດໃສ່ວັນສິນ. ໂດຍ ແຖວບ້ານຂ້ານ້ອຍ ອັນ ເຮັດຢູ່ເຮືອນແດ່ ເຮັດຢູ່ວັດແດ່ ອີງຕາມຄວາມສະດວກເລີຍ. ມື້ອື່ນຖືວ່າ ພິທີມື້ອື່ນມີແຕ່ມີຫຍັງອາຈານ? ໃສ່ບາດ ຖວາຍທານ ແລ້ວກະຖວາຍທານ ຖວາຍກອງບຸນກອງທານ ແລ້ວກະເຂົາເຈົ້າກໍໄດ້ມາປັກທຸງ. ໂດຍ ປັກທຸງແຈກ. ຢູ່ໜ້າທາດບໍ່ອາຈານ ຫຼືວ່າຢູ່ວັດ? ຢູ່ໃນວັດ. ໂດຍ ໄປປັກຢູ່ວັດໃຫຍ່ ວັດບ້ານກໍໄດ້ ວັດປ່າກໍໄດ້. ໂດຍ ປັກທຸງຖືວ່າແລ້ວບໍ່ວັນນີ້ ຫຼືຍັງ? ຍັງ. ປັກທຸງແລ້ວກໍສຳເລັດ ສຳເລັດເລີຍ. ໂດຍ ພວກງານກອງບຸນ ງານຢູ່ເຮືອນ ເຮັດຢູ່ເຮືອນ ຖ້າຢູ່ໄທຈະນິຍົມກັນເຮັດຢູ່ວັດເລີຍເດ້ເນາະອາຈານເນາະ. ແມ່ນລະ. ແຖວພາກອີສານກໍຄັນຄົນມີເງິນເຂົາກໍເຮັດຢູ່ເຮືອນຄືກັນ. ໂດຍ ພາກອີສານ ຢູ່ລາວເຮົານີ້ຍັງເຮັດຢູ່ເຮືອນ ຢູ່ເຮືອນຫຼາຍຢູ່ ໂດຍ ຊິມີຫຼືບໍ່ມີກໍເຮັດຢູ່ເຮືອນ. ໂດຍ ບ້ານເຮົາ ບຸນແຈກ. ຫຼັງຈາກນີ້ໄປຄົບຮອບ 100 ວັນເນາະ ຖ້າຢາກຈະເຮັດອີກ. ແມ່ນ. ອໍ ຖືວ່າສາມາດເຮັດໄດ້ເດີພີ່ນ້ອງເດີ. ອັນນີ້ປະເພນີຂອງຊາວພຸດຢູ່ຝັ່ງລາວ. ກອງບຸນບັດນີ້ນະ ສວດບຸນແຈກ ອັນນີ້ເປັນງານແຈກເລີຍເດີພີ່ນ້ອງເດີ. ໄປສົ່ງພະເພິ່ນບັດນີ້ ສຳເລັດພິທີມື້ນີ້ ມີແຕ່ມື້ອື່ນມາຕັກບາດທຳບຸນ ແລ້ວກໍໄປປັກທຸງ ແລ້ວກໍຈົບ. ສະບາຍດີອີກຄັ້ງໜຶ່ງເດີ ຖືວ່າໄດ້ຈັດພິທີຕັ້ງກອງບຸນແຈກເປັນທີ່ຮຽບຮ້ອຍແລ້ວຢູ່ຂ້າງໃນນີ້. ຕອນນີ້ກໍເວລາ 5-6 ໂມງແລງ ພີ່ນ້ອງເອີຍ ກໍມີ FC ທີ່ຢູ່ທາງ USA ເພິ່ນໄດ້ຝາກເງິນມາໂມ້ບຸນກິນທານນຳພໍ່ຕາຂອງບ່າວລັດ ຈຳນວນ 1 ລ້ານກີບ. ຕ້ອງຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີທ່ານນີ້ເນາະ. ແລ້ວກະມີນ້ອງຊາຍລາເອັກ ຈາກເຊໂປນ ອະນຸໂມທະນາມາ 50,000 ກີບ. ກໍຂອບບຸນຂອບຄຸນໃຫ້ທຸກຄົນທີ່ໂມທະນາມານຳນີ້ ຈົ່ງຢູ່ດີມີແຮງເດີ ໂຊກໝານລ່ຳລວຍ. ໂດຍສະເພາະທາງນ້ອງລາເອັກ ກໍຂໍໃຫ້ຍອດວິວແຕກ. ແລ້ວກໍພິເສດທາງຜູ້ໃຫຍ່ໃຈດີທ່ານນີ້ເນາະ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີທີ່ຢູ່ທາງ USA ທີ່ຝາກມາ 1 ລ້ານກີບ ເພື່ອໂມທະນາບຸນນຳພໍ່ຕາຂອງບ່າວລັດ. ຂໍໃຫ້ຜູ້ໃຫຍ່ໃຈດີຈົ່ງຢູ່ດີມີແຮງເດີ ໂຊກໝານລ່ຳລວຍ. ອາຍຸໝັ້ນຂວັນຍືນ, ນອນຫຼັບຂໍໃຫ້ໄດ້ເງິນໝື່ນ, ນອນຕື່ນຂໍໃຫ້ໄດ້ເງິນແສນ, ແບມືມາຂໍໃຫ້ໄດ້ເງິນລ້ານ. ຄົນໂກດເດີ ໂຊກຮ້າຍຢ່າໄດ້ມາຜ່ານ, ມານຮ້າຍຢ່າໄດ້ມາບຽດ, ຂີ້ດຽດຈັງໄລຈັ່ງໃດຢ່າໄດ້ມາຕ້ອງ. ຂໍໃຫ້ພົບແຕ່ສິ່ງດີໆ ຕະຫຼອດຊີວິດຕະຫຼອດໄປເດີ. ສາທຸ. ໃຫ້ມາເທົ່າໃດໄດ້ຄືນຮ້ອຍເທົ່າພັນເທົ່າເດີ. ຜົນບຸນນັ້ນຈະໄດ້ນຳເງິນຈຳນວນນີ້ເຂົ້າໄປເລີຍພີ່ນ້ອງເອີຍ, ໄປໂມບຸນເລີຍ ເພິ່ນຝາກມາ. 1,050,000 ກີບ. ນີ້ເດີ ນີ້ແຫຼະ FC ຂອງຫຼານເຂີຍນີ້ແຫຼະ ເພິ່ນຢູ່ປະເທດ USA ເພິ່ນຝາກມາໂມທະນາບຸນນຳຈຳນວນ 1 ລ້ານກີບ ໂມທະນາບຸນນຳພໍ່ຕາ. ແລ້ວກະມີ FC ຜູ້ໜຶ່ງອີກ ຊື່ບ່າວລາ ເພິ່ນກະໂມທະນາບຸນມານຳອີກ 50,000 ກີບ ໃຫ້ພໍ່ຕາໄດ້ເກີດບ່ອນສຸກບ່ອນຮັ່ງ. ເພິ່ນກະຊິໂມທະນາບຸນມານຳ ກະໃຫ້ເພິ່ນຢູ່ດີມີແຮງໄດ້. ໂອ້ຍ ໂອ້ຍ ຜູ້ໃຫຍ່ໃຈດີທ່ານນີ້ເພິ່ນບໍ່ຂໍອອກນາມເດີພີ່ນ້ອງເດີ. ເພິ່ນຢູ່ປະເທດສະຫະລັດອາເມລິກາ ຝາກປັດຈຸປັດໄຈມານີ້ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ. ບ່າວລັດກໍເລີຍບໍ່ໄດ້ເວົ້າຊື່ເພິ່ນເນາະ, ຂໍອະນຸຍາດບໍ່ເວົ້າຊື່ເພິ່ນ. ເຮົາກະວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ແລ້ວ. ພໍດີມື້ອື່ນຈະໄດ້ໄປປັກທຸງຢູ່ວັດ ຫຼັງຈາກເສັດພິທີການໃສ່ບາດຖວາຍສັງຄະທານໃນຍາມເຊົ້າເນາະ. ສຳລັບວິດີໂອນີ້ ຈົບຄລິບໄວ້ພຽງເທົ່ານີ້ເດີ.